ກົບ ພໍ້ຮູກົບລະ ໜຶ່ງໂຕລະນີ້ນະ. ດຽວຈະຈັບຂຶ້ນມາໃຫ້ເບິ່ງເດີພີ່ນ້ອງ. ນີ້ ໂອ້ ງາມ ໜຶ່ງແຕ້ມແລ້ວ ໃຫຍ່ຢູ່ ຮຽບຮ້ອຍ. ແຍ່ເບິ່ງຮູນີ້ດູ. ໂອ້ ມີອີ່ຫຼີ ມີນ້ຳນີ້ມີ ເອີ ມີ ເດ້ ນ້ອງເບິ່ງນີ້ ເຫັນທາງຫຼັງ ເຫັນຫຼັງມັນລະເດ້ ຈະກໍມືຈົກອອກຂີ້ດິນ ຈັບໃຫ້ພີ່ນ້ອງເບິ່ງກ່ອນເດີ ເດ້. ໂອ້ ບັກໃຫຍ່ເດ້ ແມ່ນບໍ່? ມາທາງນີ້ ເດ້ ນີ້ເດ້ ອອກມາແລ້ວ ອອກມາແລ້ວ ເອີ ເນາະ ເບິ່ງເນາະ ເດ້ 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 ເອີຍ ເຂົ້າໄປໃໝ່ ດຽວຊິຈັບເອົາເລີຍເດີ ຈັບເອົາເລີຍ ບາດນີ້ນະ. ເດ້ ມາແລ້ວ ໂອ້ ໂຕໃຫຍ່ ແຕ້ມທີສາມ ມັນຍັງຕຸ້ຍຢູ່ເນາະ ມັນຫາກະເຂົ້າເປົາ ກົບເຂົ້າໄງ່ເດ້ ກໍເລີ່ມຕຸ້ຍແລ້ວ ງາມໆ ໂຕທີສາມ ແຕ້ມທີສາມແລ້ວ ໂຊຜົນງານພີ່ນ້ອງ ຜົນງານມາຫາກິນມື້ນີ້ ແມ່ບ້ານເພິ່ນໄດ້ໜໍ່ເນາະ ໜໍ່ໄຜ່ ເຮົາຂຸດກົບໄດ້ສາມໂຕ ໂອ້ ມີແຕ່ໂຕງາມໆເດ້ນີ້ ເຫັນບໍ່ ໂຕໃຫຍ່ເດ້. ສະບາຍດີ ຫາກິນເທື່ອໜ້າມົນມື້ນີ້ ຊິພາພີ່ນ້ອງມາເລາະທົ່ງເນາະ ເລາະທົ່ງ ຫາຂຸດກະປູ ຂຸດກົບ ບໍ່ຮູ້ວ່າກົບຊິເຂົ້າໄງ່ແລ້ວບໍ່ ພາພີ່ນ້ອງໄປເລາະເບິ່ງນຳກັນ ເປັນຈັ່ງໃດແລ້ວ ລໍຖ້າຕິດຕາມຮັບຊົມນຳກັນເດີ ຊິໄດ້ປູບໍ່ ຫຼືວ່າຊິໄດ້ຫຍັງ ເຫັນຫຍັງກໍຊິເອົາເບິດຫັ້ນແຫຼະ ທັງໜໍ່ໄມ້ນະ ເຫັນໜໍ່ໄມ້ກໍຊິເອົາໜໍ່ໄມ້ ເຫັນປູກໍຊິໄດ້ເອົາປູ ຖ້າໂຊກດີ ເຫັນຮູກົບ ໄງ່ກົບ ກໍຊິໄດ້ກົບເນາະພີ່ນ້ອງ. ເອົາ ລໍຖ້າຕິດຕາມຮັບຊົມນຳກັນ ນີ້ແຫຼະ ໝາຍເຮົາຊິມາເລາະມື້ນີ້ ແຄມຫ້ວຍນີ້ແຫຼະ. ນີ້ລົງນີ້ດິ ເອີ ເຂົາຫຼຸດໜອງຕິ ເຂົາຫຼຸດໜອງ ຫຼຸດໜອງແລ້ວຕິ ເອີ ນ້ຳມັນຫຼາຍ ນ້ຳໄຫຼລົງມານີ້ປະ ເອົາ ຈັບ ຈັບ ເພິ່ນຊິຂ້າມໄປກັນເນາະ ເອົາເລາະ ລໍຖ້າຕິດຕາມຮັບຊົມນຳກັນເດີ ດຽວເຈີຮູປູຮູກົບເປັນແນວໃດ ດຽວຊິໄດ້ຖ່າຍໃຫ້ພີ່ນ້ອງເບິ່ງນຳກັນ ໄປ ຫາເລາະກ່ອນເດ້ ໝາຍເຮົາເປັນສາຍຫ້ວຍປະມານນີ້ແຫຼະ ຫາເລາະເບິ່ງໜໍ່ໄມ້ແດ່ ຫາເບິ່ງປູ ຮູປູແດ່ ໄງ່ກົບ ຮູກົບພ້ອມ ໄປ ລໍຖ້າຕິດຕາມຮັບຊົມເດີ. ຊິໃຫ້ພີ່ນ້ອງເບິ່ງນຳກັນ ລັກສະນະຮູກົບທີ່ມັນຢູ່ເນາະ ຈະເປັນຮູລັກສະນະແບບນີ້ເນາະ ຄືກັນກັບຮູປູເລີຍເນາະ ແຕ່ວ່າຊິບໍ່ມີຂວາຍ ແບບນີ້ ແບບນີ້ເນາະພີ່ນ້ອງ ແບບນີ້ ແລ້ວກໍແບບນີ້ ປະມານນີ້. ດຽວລອງຊິເຈາະເບິ່ງກ່ອນ ເປັນແນວໃດລາວຊິແຍ່ເອົາໄມ້ເຈາະໄປ ແລ້ວເອົາໄມ້ແຍ່ເບິ່ງເນາະ. ສັງເກດເບິ່ງໄປພ້ອມ ເວລາເຮົາແຍ່ ຖ້າວ່າມີສຽງດັງຈອກໆ ມີສຽງນ້ຳເນາະ ຫຼືວ່າເວລາເຮົາຖອດປາຍໄມ້ຂຶ້ນມາ ຊິມີນ້ຳຕິດປາຍຂຶ້ນມາ ແປວ່າຮູນັ້ນອາດຈະມີກົບ. ດຽວເຮົາລອງເຈາະເບິ່ງກ່ອນ ແລ້ວຈັ່ງຊິແຍ່ໃຫ້ພີ່ນ້ອງເບິ່ງເນາະ. ເຈາະເບິ່ງແລ້ວ ດຽວເຮົາຊິເອົາໄມ້ແຍ່ເບິ່ງກ່ອນ ແຍ່ແທງໆເບິ່ງ. ໂອ້ ມີນ້ຳເລີຍ ມີນ້ຳອີ່ຫຼີພີ່ນ້ອງ ເຫັນບໍ່? ດຽວຊິເຈາະເບິ່ງກ່ອນເດີ ວ່າຊິມີໂຕບໍ່. ພໍແລ້ວເດີພີ່ນ້ອງ ໂຕໜຶ່ງເດ້. ດຽວຈະມາແຍ່ເບິ່ງນີ້ ເດ້ ກົບ ພໍຮູກົບລະ ໜຶ່ງໂຕແລ້ວນີ້ນະ. ດຽວຈະຈັບຂຶ້ນມາໃຫ້ເບິ່ງເດີພີ່ນ້ອງ. ນີ້ ໂອ້ ງາມ ໜຶ່ງແຕ້ມແລ້ວ ໃຫຍ່ຢູ່ ຮຽບຮ້ອຍ. ດຽວແຍ່ເບິ່ງຮູນີ້ດູ. ໂອ້ ມີອີ່ຫຼີ ມີນ້ຳນີ້ ມີ ເອີ ມີນ້ຳ ຈົກໆໆ ເບິ່ງ ຈັບ ຂ້ອຍຊິຂຸດ ຈັບ ຈັບ ມີນ້ຳນີ້ ມີ ສຽມຂ້ອຍນີ້ເດ້. ອອກທາງນີ້ ເອົາ ລອງເບິ່ງ ແມ່ນບໍ່ ແມ່ນປູ ປູກໍເອົາ ກົບກໍເອົາ ພີ່ນ້ອງ. ສອງຮູ ມີສອງຮູ ແຕ່ບໍ່ຮູ້ ນີ້ໆ ເຫັນໜຶ່ງແລ້ວ ແຕ່ບໍ່ຮູ້ມັນກົບ ໂຕໃຫຍ່ ໂຕກະປູ ລຸ້ນເບິ່ງກ່ອນ ລຸ້ນເບິ່ງ ຂຸດເຂົ້າໄປເບິ່ງກ່ອນ ລອງມັນໂດດລົງມາເດີ. ໂອ້ ແມ່ນອີ່ຫຼີເດ້ ກົບບໍ່? ເອີ ດຽວໆ ຂຸດອັນກວ້າງໆກ່ອນ ດຽວໃຫ້ພີ່ນ້ອງເບິ່ງນຳກັນ. ເຂົາເຈົ້າຍັງໄດ້ຮູເລີຍ ສອງໂຕກໍມີ ເດ້. ພີ່ນ້ອງເບິ່ງນີ້ ເຫັນແຕ່ທາງຫຼັງ ເຫັນຫຼັງໝົດແລ້ວເດ້. ຈະກໍເອົາມືຈົກເອົາຂີ້ດິນ ຈັບໃຫ້ພີ່ນ້ອງເບິ່ງກ່ອນເດີ ເດ້. ໂອ້ ບັກໃຫຍ່ເດ້. ໄດ້ຈັກໂຕ? ໄດ້ແຕ້ມທີສອງແລ້ວ ສອງໂຕແລ້ວ ໝານແລ້ວເດີ. ໃສ່ໂຕເມື່ອກີ້ ໃສ່ກະຕຸກຢູ່. ດຽວຈັບມາໃຫ້ເບິ່ງ ໄດ້ຢູ່ຂ້າງນີ້ ເດ້ ຮູນັ້ນເດ້ ຂ້າງກັນນີ້ເດ້ ເດ້. ໂອ້ ເຫັນ ໄດ້ສອງແຕ້ມລະ ໝານແລ້ວ ໝານແລ້ວ. ເອົາ ມີບໍ່? ມີ ໃສ່ ຍອກນ້ຳເມື່ອກີ້ໄດ້ຍິນສຽງຈອກແຈກຈອກແຈກລົງ ຮູໃດ? ນີ້ເດ້ ອ່ອນໆນີ້ ຮູນີ້ບໍ່ມີບໍ່? ແຍ່ແລ້ວ ຮູນັ້ນບໍ່ມີ. ດຽວຂຸດມັນກ່ອນ ໃສ່ເບິ່ງແຍ່ລົງ. ມັນໜຽວໆ ມີນ້ຳຈັ່ງຊີ້. ດຽວມັນມີ ມາຖອດອອກມາ ມາຂຸດ ຂຸດເບິ່ງ ດຽວ ເດີ ຈັບມາໃຫ້ພີ່ນ້ອງເບິ່ງກ່ອນ ແມ່ນບໍ່? ມາທາງນີ້. ນີ້ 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 ອອກມາແລ້ວ ອອກມາແລ້ວ ນີ້ເນາະ ເບິ່ງເນາະ ເດ້ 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 ເອີຍ ເຂົ້າໄປໃໝ່ ດຽວຊິຈັບເອົາເລີຍເດີ ຈັບເອົາເລີຍ ບາດນີ້ນະ. ເດ້ ມາແລ້ວ ໂອ້ ໂຕໃຫຍ່ ແຕ້ມທີສາມ. ມັນຍັງຕຸ້ຍຢູ່ເນາະ ມັນຫາກະເຂົ້າເປົ່າ. ກົບເຂົ້າງ່າຍເດ້ ກໍເລີ່ມຕຸ້ຍແລ້ວ ງາມໆ. ໂຕທີສາມ. ແຕ້ມທີສາມແລ້ວ ເອົາ ຫັກຂາກ່ອນ. ເດ້ ໂອ້ ງາມ ງາມ. ເອົາໃສ່ອັນນັ້ນ ກະຕິກນີ້. ເອົາ ໝົດແລ້ວບໍ່? ມີໂຕດຽວບໍ່ ຫຼືມີສອງ? ສອງໂຕ ລົງ ຍັກລົງ ຖືສອງໂຕ. ຂ້ອຍເອົາໝາກບົວບາດນີ້ເມືອຕົ້ມກິນແກງ ໜ່ວຍບັກໃຫຍ່ ມາແຕ່ລະເທື່ອຫັ້ນບໍ່ເຫັນຊິ. ໂອ້ ນີ້ນະ. ບໍ່ຂົມ. ງາມໆ ໂອ້ ນີ້. ໝາກບວບຂົມ. ຂີ້ຄ້ານນຳ. ງາມ. ເລິກໂພດ. ບວບຂົມ ຍັງນອນນຳມັນຢູ່ ຍັງອອກເປັນອັນນັ້ນ. ໂຕ ແລ້ວແມ່ບ້ານເພິ່ນກໍຫາໜໍ່ໄມ້ ໜໍ່ໄຜ່ນີ້ແຫຼະເນາະ. ໂອ້ ຍັງໜໍ່ ນ້ຳມັນໝູອັນນີ້. ນ້ຳມັນໝູ ໜໍ່ນ້ຳມັນໝູນະ ໄດ້ຢູ່ພໍໄດ້ແກງນີ້ແຫຼະພີ່ນ້ອງ. ນີ້ ງາມຢູ່ເນາະ ກໍພໍໄດ້ຢູ່ໄດ້ກິນຢູ່. ຫາເລາະທົ່ງເລາະທ່າ ຕາມທົ່ງນາ ຕາມຊາຍຫ້ວຍນີ້ແຫຼະ. ຂຸດກົບກໍໄດ້ຢູ່. ກົບນີ້ເອົາເຮັດຫຍັງກິນ? ມື້ແລງປົ່ນເນາະ ປົ່ນກົບກິນ ປົ່ນກົບ ແກງໜໍ່ໄມ້ ຫຼືວ່າຕົ້ມໜໍ່ໄມ້ ເຮັດປົ່ນກໍໄດ້ ຫຼືວ່າເຮັດອ່ອມກໍໄດ້. ໂຊຜົນງານພີ່ນ້ອງ ຜົນງານມາຫາກິນມື້ນີ້ ແມ່ບ້ານເພິ່ນໄດ້ໜໍ່ເນາະ ໜໍ່ໄຜ່ ເຮົາຂຸດກົບໄດ້ສາມໂຕ. ໂອ້ ມີແຕ່ໂຕງາມໆເດ້ນີ້ ເຫັນບໍ່? ໂຕໃຫຍ່ເດ້ ກິນສາມໂຕ. ມື້ແລງລະຊິເຮັດອ່ອມ ຫຼືວ່າເຮັດປົ່ນກິນກັບໜໍ່ໄມ້ນີ້ແຫຼະ. ໂຕເທົ່າກັນໝົດເນາະ. ກົບເຂົ້າງ່າຍເດີ ໜ້າຈະແຊບຢູ່ເດ້ພີ່ນ້ອງ. ເອົາໃສ່ຖົງກັບບ້ານມື້ນີ້ນະ. ເອົາ ກໍພໍຖືວ່າໄດ້ ພໍໄດ້ຢູ່ໄດ້ກິນຢູ່ເດ້. ຫາໜໍ່ໄມ້ແດ່ ຫາຂຸດກົບແດ່ ຕາມທົ່ງໄຮ່ທົ່ງນາ ຕາມຊາຍຫ້ວຍນີ້ແຫຼະພີ່ນ້ອງ. ຫາຢູ່ຫາກິນແບບບ້ານໆຄືເກົ່າແຫຼະ. ເອົາ ສຳລັບຄລິບນີ້ກໍຈະຂໍຈົບໄວ້ພຽງເທົ່ານີ້ເນາະ. ມື້ໜ້າເຮົາຈະໄປເຮັດຄລິບຫາກິນກ່ຽວກັບອີ່ຫຍັງ ກໍຢ່າລືມລໍຖ້າຕິດຕາມຊົມນຳກັນເດີ. ກໍຂໍຂອບໃຈທຸກໆທ່ານທີ່ເຂົ້າມາຮັບຊົມ. ຫຼັງຈາກຮັບຊົມແລ້ວກໍຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ທັງສອງແດ່ເດີ. ເພື່ອຈະໄດ້ເຮັດຄລິບໃໝ່ໆມາໃຫ້ພີ່ນ້ອງໄດ້ຮັບຊົມ ເປັນຄລິບກ່ຽວກັບການຫາຢູ່ຫາກິນນີ້ແຫຼະ ແບບພື້ນບ້ານ ແບບບ້ານໆເຮົານີ້ແຫຼະ ເວົ້າງ່າຍໆເນາະ. ເອົາ ສຳລັບຄລິບນີ້ກໍຈະຂໍຈົບໄວ້ພຽງເທົ່ານີ້. ສະບາຍດີ.